ກ່ອນອື່ນເຮົາກະສະບາຍດີກ່ອນເນາະ. ມື້ນີ້ເຮົາຈະມາສອນກ່ຽວກັບວິທີການເບິ່ງລະຫັດ Wi-Fi ຈາກຄອມເນາະ. ຄອມທີ່ໃຊ້ແມ່ນຈະເປັນລະບົບປະຕິບັດການ Windows 10 ເນາະ ທີ່ເຮົາຈະໃຊ້ມື້ນີ້. ເບິ່ງ ບ່ອນເຮົາຊິມາເບິ່ງມື້ນີ້ກະຈະເປັນລະຫັດ Wi-Fi ທີ່ເຮົາເຊື່ອມເຂົ້າຢູ່ບ່ອນນີ້ເນາະ. ລະຫັດ Wi-Fi ທີ່ເຮົາເຊື່ອມຕອນນີ້ແມ່ນຊື່ໂຕນີ້ເລີຍເນາະ. ດຽວຊິມາເບິ່ງວ່າລະຫັດຂອງໂຕນີ້ແມ່ນແນວໃດເນາະ. ເພາະບາງຄົນອາດຈະເຊື່ອມໄວ້ແຕ່ບໍ່ຮູ້ລະຫັດເນາະ. ແຕ່ໂຕນີ້ເຮົາຈະມາເບິ່ງວ່າລະຫັດໂຕນີ້ແມ່ນຫຍັງ. ດຽວເຮົາມາເລີ່ມກັນເລີຍເນາະ. ກ່ອນອື່ນແມ່ນເຮົາຈະໄປທີ່ Control Panel ເນາະ. ບໍ່ຮູ້ວ່າອ່ານຖືກຫຼືບໍ່ ພາສາອັງກິດນີ້ບໍ່ປານໃດເນາະ. ໂຕນີ້ເສີດໄປທີ່ Wi-Fi ເນາະ ແລ້ວເຮົາເລືອກທີ່ Network and ແມ່ນຫຍັງນີ້ Chart ແມ່ນຫຍັງຈັກຢ່າງນີ້ແຫຼະ. ກົດເຂົ້າມານຳບາດໜຶ່ງ ແລ້ວຊິມາເຫັນຊື່ Wi-Fi ທີ່ເຮົາເຊື່ອມຢູ່ນີ້ເນາະ. ກົດເຂົ້າໄປເລີຍ. ຂັ້ນຕອນຕໍ່ໄປແມ່ນກົດເຂົ້າໄປ Wireless Property. ມັນຈະໂຊຢູ່ສອງໜ້າຕ່າງເນາະ ໂຕນີ້ເນາະ, ໜ້າຕ່າງ Connection ກັບໜ້າຕ່າງ Security. ມັນຈະມີລະຫັດຂອງມັນແມ່ນຢູ່ນີ້ເນາະ. ໄປໃສລະ? ອ້າວ ເອົາໃໝ່ເນາະ ຫຼົງກົດເມື່ອກີ້ນີ້. ມາໃໝ່ລະ. ເຮົາຕິກໂຊໂຕນີ້ ເຮົາຈະເຫັນລະຫັດທີ່ເຮົາຈະປາກົດເຫັນເນາະ ລະຫັດຂອງ Wi-Fi ທີ່ເຮົາເຊື່ອມຢູ່ຄອມໜ່ວຍນີ້ເນາະ. ກະຈົບລົງໄປເນາະ ພຽງເທົ່ານີ້ ງ່າຍໆ ເປັນທຣິກສັ້ນໆ ແຕ່ອາດຈະໄດ້ຄວາມຮູ້ເນາະ ອາດຈະໄດ້ຄວາມຮູ້ເລັກໆນ້ອຍໆຈາກທຣິກໂຕນີ້ເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ກະຂອບໃຈເນາະ ຜູ້ທີ່ຕິດຕາມເບິ່ງແຕ່ຕົ້ນຈົນຈົບ. ດຽວຄລິບໜ້າເຮົາຊິມາສອນທຣິກຫຍັງອີກ ກະຝາກກົດຕິດຕາມ ແລ້ວກະກົດໄລໃຫ້ແດ່ເນາະ ເປັນຊ່ອງໃໝ່ແດ່. ໂອເຄ ຂອບໃຈ ຂອບໃຈ.